ບລັອກເຊນແມ່ນຫຍັງ? ມື້ນີ້ເຮົາຈະມາທຳຄວາມເຂົ້າໃຈກ່ຽວກັບຄຳວ່າບລັອກເຊນ. ໃຫ້ເຂົ້າໃຈງ່າຍໆ, ບລັອກເຊນກໍຄືເທັກໂນໂລຢີທີ່ໃຊ້ໄວ້ເກັບຂໍ້ມູນແບບດິຈິຕອນ, ທີ່ເກັບຂໍ້ມູນເປັນບລັອກ ແລະ ເຊື່ອມຕໍ່ກັນເປັນໂສ້ ຫຼື ເຊນ, ຈຶ່ງເອີ້ນວ່າບລັອກເຊນ. ອະທິບາຍແບບໃຫ້ເຂົ້າໃຈງ່າຍໆອີກເທື່ອ, ບລັອກເຊນຈະເປັນກ່ອງທີ່ໃຊ້ໄວ້ເກັບຂໍ້ມູນ ທີ່ບໍ່ໄດ້ມີພຽງແຕ່ກ່ອງດຽວ ແລະ ທຸກກ່ອງຈະມີການເຊື່ອມຕໍ່ກັນພາຍໃນເຊນ, ໂດຍທີ່ທຸກຄົນສາມາດກວດສອບເບິ່ງຂໍ້ມູນທີ່ບັນທຶກລົງໃນກ່ອງໄດ້ ແຕ່ບໍ່ສາມາດແກ້ໄຂໄດ້. ເຊິ່ງສິ່ງທີ່ສາມາດບັນທຶກລົງໃນກ່ອງໄດ້ຈະຕ້ອງເປັນຮູບແບບຂອງດິຈິຕອນ, ບໍ່ວ່າຈະເປັນການທຳທຸລະກຳທາງການເງິນ, ໄຟລ໌ຮູບພາບ ແລະ ສັນຍານຕ່າງໆ. ຕົວຢ່າງ, ການທຳທຸລະກຳການໂອນເງິນຄຣິບໂຕຈາກ A ຫາ B, ຂໍ້ມູນຈະຖືກບັນທຶກໃສ່ກ່ອງ ຫຼື ບລັອກ ແລະ ໃນບລັອກຈະມີລາຍລະອຽດເຊັ່ນ ໂອນເວລາໃດ, ຈຳນວນເທົ່າໃດ, ຜູ້ສົ່ງແມ່ນໃຜ ແລະ ຜູ້ຮັບແມ່ນໃຜ. ແລ້ວຄອມພິວເຕີຫຼາຍໆໜ່ວຍຈະມີການຊ່ວຍກັນຢືນຢັນ ແລະ ເຊື່ອມຕໍ່ກັນໃສ່ບລັອກອື່ນໆ. ແລະ ຂໍ້ດີຂອງບລັອກເຊນມີຫຼາຍ, ຈະເປັນລະບົບຂອງດີເຊັນທຣາໄລແບບກະຈາຍສູນ, ຄືບໍ່ມີສູນກາງໃນການຄວບຄຸມ, ບໍ່ມີໃຜເປັນເຈົ້າຂອງ. ຖ້າຫາກວ່າເຮົາຕ້ອງການຈະໂອນເງິນໄປຕ່າງປະເທດ, ປົກກະຕິເຮົາຈະຕ້ອງໃຊ້ເວລາ 3 ຫາ 4 ມື້, ແຕ່ຖ້າເປັນລະບົບຂອງດີເຊັນທຣາໄລ, ເຮົາຈະໂອນພາຍໃນເວລາ 10 ນາທີເທົ່ານັ້ນ. ແລະ ຈຸດເດັ່ນສຳຄັນຂອງບລັອກເຊນເລີຍຄື ມີຄວາມປອດໄພສູງ, ແກ້ໄຂຂໍ້ມູນໄດ້ຍາກ ແລະ ໂປ່ງໃສ. ທຸກຄົນພາຍໃນເຄືອຂ່າຍສາມາດກວດສອບໄດ້, ສະດວກສະບາຍ. ແລະ ຖ້າຖາມວ່າເຮົາສາມາດແຮັກໄດ້ບໍ່? ເຮົາສາມາດແຮັກໄດ້ເນາະ, ແຕ່ວ່າມີຄວາມຫຍຸ້ງຍາກຫຼາຍ, ເພາະວ່າເຮົາຈະຕ້ອງໄດ້ໃຊ້ຄອມພິວເຕີຫຼາຍໆໜ່ວຍໃນການແຮັກ. ມາເຖິງຕອນນີ້ເຮົາສາມາດສະຫຼຸບໄດ້ເລີຍວ່າ ບລັອກເຊນແມ່ນລະບົບເກັບຂໍ້ມູນແບບດິຈິຕອນທີ່ມີຄວາມປອດໄພສູງ ແລະ ໂປ່ງໃສນັ້ນເອງ.